ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຕອນເຊົ້າ ມື້ນີ້ກໍເປັນວັນອັງຄານ ພໍ່ແມ່ພີ່ນ້ອງ ໜ້າຈະເປັນວັນທີ 9 ມື້ນີ້ບ່າວນົງກໍເລີຍປ່ຽນຕີນລົດ ຕີນລົດໃຫ້ຫຼານນ້ອຍ ພໍ່ແມ່ພີ່ນ້ອງ ເພາະວ່າເພິ່ນບໍ່ມີຈັກກະຍານວ່າຊັ້ນເຖາະ ຈັກກະຍານຂີ່ໄປໂຮງຮຽນນະ ລົດອັນນີ້ກໍເປັນລົດມູນ ລົດມູນຂອງບ່າວນົງສະໄໝສິກໃໝ່ໆເນາະ ກໍເລີຍຊື້ໄວ້ພໍໄດ້ປັ່ນ ຊື້ໄວ້ແລ້ວກໍບໍ່ໄດ້ໃຊ້ ບັດນີ້ຫຼານເພິ່ນຂໍໄປປັ່ນໄປໂຮງຮຽນເນາະ ເຊິ່ງກໍຕອນນັ້ນບ່າວນົງກໍໄດ້ຖ່າຍໃຫ້ເບິ່ງເສັ້ນທາງທີ່ໄດ້ໄປໄກເຕີບ ພໍ່ແມ່ພີ່ນ້ອງເນາະ ຈັກໄກບໍ່ໄກ ເບິ່ງລໍ້ລົດຢາງນອກໃນນີ້ ຢາງນອກຈົນແບບຂາດເບິດ ພໍ່ແມ່ພີ່ນ້ອງ ໂອ້ ປາດໂທ້ ໂອ້ ບ່າວນົງກໍເລີຍຊື້ຢາງໃໝ່ເນາະ ເມື່ອກີ້ກໍໄດ້ປ່ຽນໂດຍທີ່ບໍ່ໄດ້ເວົ້າຫຍັງ ຢ້ານບໍ່ທັນ ດຽວເພິ່ນຊິໄປໂຮງຮຽນ ພໍ່ແມ່ພີ່ນ້ອງ ເພາະວ່າ 7 ໂມງກໍຊິໄດ້ເດີນທາງແລ້ວໄປໂຮງຮຽນ ເພາະມັນໄກອັນນັ້ນແຫຼະ ເບິ່ງ ພໍ່ແມ່ພີ່ນ້ອງ ຜູ້ ປາດໂທ້ ແບບໃຊ້ຈົນຄຸ້ມຄ່າ ພໍ່ແມ່ພີ່ນ້ອງນະ ອັນນີ້ກໍແບບວ່າ ຄືວ່າແຫຼະ ຄອບຄົວຂອງຫຼານເພິ່ນກໍບໍ່ຄ່ອຍມີປານໃດ ພໍ່ແມ່ພີ່ນ້ອງ ກໍເລີຍຊ່ອຍໆກັນວ່າຊັ້ນເຖາະ ບ່າວນົງກໍໄດ້ ອັນລຸງເພິ່ນນັ້ນແຫຼະ ລຸງເພິ່ນໄດ້ຊ່ອຍຄ່າເຮັດງານຊ່ອຍເອື້ອຍນວນນີ້ແຫຼະ ເພິ່ນກໍເລີຍໃຫ້ຄ່າແຮງ ບ່າວນົງກໍເລີຍເອົາເງິນສ່ວນນັ້ນໄປຊື້ອັນນີ້ໃຫ້ຫຼານວ່າຊັ້ນເຖາະເນາະ ຊື້ໃຫ້ຫຼານປ່ຽນຢາງນອກ ຢາງໃນ ແລ້ວກໍປ່ຽນເບາະພ້ອມ ພໍ່ແມ່ພີ່ນ້ອງ ນີ້ ຢາງນອກ ອັນນີ້ຢາງໃນເນາະ ຢາງໃນມັນຮົ່ວ ມັນຮົ່ວຍ້ອນວ່າອັນນີ້ແຫຼະ ພໍ່ແມ່ພີ່ນ້ອງ ມັນໜ້າຈະຖືກເຫຼັກ ຫຼືຖືກຫີນນີ້ແຫຼະ ບໍ່ຖືກຫີນກໍຖືກໜາມ ພໍ່ແມ່ພີ່ນ້ອງ ຕົວນີ້ຍັງເປັນຢາງເກົ່າຢູ່ ຄືຊິໃຊ້ໄດ້ດົນຢູ່ຕົວນີ້ ແຕ່ອັນນີ້ກໍປີກວ່າແລ້ວ ພໍ່ແມ່ພີ່ນ້ອງ ຕັ້ງແຕ່ຊິເຂົ້າ 2 ປີລະ ຕັ້ງແຕ່ສິກໃໝ່ໆພຸ້ນແຫຼະ ຢາງຕົວນີ້ ຕົວນີ້ຖືວ່າເປັນຢາງໃໝ່ເນາະ ເດືອນ 12 ປີນີ້ ປີໜ້າກໍຊິລອງເບິ່ງ ຖ້າເພິ່ນໃຊ້ຮອດປີໜ້ານະ ແຕ່ຕົວນີ້ກໍຖືວ່າໜັກໜ່ວງແລ້ວ ປາດໂທ້ ດຽວຊິພາເບິ່ງປ່ຽນຕົວໃດແດ່ ພໍ່ແມ່ພີ່ນ້ອງ ອັນນີ້ມັນເປັນເຟຣມລົດທີ່ແບບ ເຟຣມລົດປັ່ນອອກ ອັນຫຍັງກໍອອກກຳລັງກາຍ ພໍ່ແມ່ພີ່ນ້ອງ ມັນກໍເລີຍບໍ່ໜັກ ເບິ່ງ ມັນເບິ່ງຄືທຳມະດາ ແຕ່ວ່າມັນກໍບໍ່ໜັກຫັ້ນນະ ຍົກໄດ້ສະບາຍ ເພາະວ່າມັນບໍ່ໄດ້ໜັກປານໃດ ເຟຣມມັນເບົາ ເຟຣມອາລູມິນຽມ ພໍ່ແມ່ພີ່ນ້ອງ ເພາະວ່າຕອນນັ້ນກໍບ່າວນົງກໍໄດ້ພໍໄດ້ປັ່ນອອກກຳລັງກາຍເນາະ ແລ້ວກໍໄດ້ປ່ຽນ ສ່ວນທີ່ໄດ້ປ່ຽນກໍຕົວນີ້ ພໍ່ແມ່ພີ່ນ້ອງ ບໍ່ໄດ້ແພງດອກ ອັນນີ້ກໍອັນເບາະ ເອີ້ນວ່າເບາະເນາະ ອານລົດ ພາສາລາວວ່າອານລົດ ອັນເບາະລົດຫັ້ນແຫຼະ ພໍ່ແມ່ພີ່ນ້ອງ ປ່ຽນຕົວນີ້ ຕົວເກົ່າມັນແບບຂາດຫຍຸ້ຍເບິດແລ້ວ ເທົ່ານັ້ນ ເຫຼືອແຕ່ໂຄງເຫຼັກ ກໍເລີຍເອົາໃຫ້ເພິ່ນນັ່ງດີໆໄປໂຮງຮຽນ ພໍໄດ້ອ່ານອອກຂຽນໄດ້ດອກ ພໍ່ແມ່ພີ່ນ້ອງ ບໍ່ໄດ້ໃຫ້ວ່າເປັນເຈົ້າເປັນນາຍດອກ ແລ້ວກໍປ່ຽນຢາງນອກ ພໍ່ແມ່ພີ່ນ້ອງ ແໜ້ນປັກເລີຍບາດ ສູບໃຫ້ເຕັມໆແໜ້ນໆເລີຍ ໃຫ້ເພິ່ນລຸຍຄັກໆ ແຕ່ກ່ອນມັນຊິເປັນອັນນັ້ນ ພໍ່ແມ່ພີ່ນ້ອງ ໝ່ອງນີ້ ມັນຊິເປັນຫຍັງກໍ ເຂົາເອີ້ນວ່າເປັນເກຍຫັ້ນນະ ມັນຊິໄຫຼຂຶ້ນເຕັດໆໆ ແຕ່ກ່ອນບ່າວນົງໃສ່ໝ່ອງນີ້ ຄິດຢູ່ວ່າຖ້າມີເງິນຊິຊື້ເກຍໃຫ້ໃສ່ໝ່ອງນີ້ ກະຕິດຕັ້ງເປັນຢູ່ ແລ້ວກະເບກກະຍັງບໍ່ມີນີ້ ໄປພີ່ນ້ອງ ເບກກະຍັງໄປເບິດແລ້ວນີ້ ເບກໄດ້ນີ້ເດ້ ບໍ່ແມ່ນຫຍັງ ສາຍໄປແລ້ວ ແຕ່ວ່າກ້ານເບກຍັງຢູ່ຢູ່ ວ້າໂຕ ນີ້ກະ ອັນນີ້ກະເບິ່ງຄໍໃຫ້ພີ່ນ້ອງພຸ້ນ ດຽວຊິຄ່ອຍຫັນອີກເທື່ອໜຶ່ງ ຄໍມັນຢາກ ເອີ້ນວ່າມັນບໍ່ແໜ້ນ ໜ້າຈະເປັນນຳລູກປືນມັນພີ່ນ້ອງ ຢ້ານລູກປືນແຕກ ຢ້ານເຂົາຍົກລໍ້ລູກປືນມັນແຕກເນາະ ຫຼືໂດດຄຸມນີ້ແຫຼະ. ອັນນີ້ເບກທາງໜ້ານີ້ ໃຄແຕ່ວ່າມີເບກທາງໜ້າ ເບກທາງໜ້າກໍບໍ່ຢູ່ ເອີຍ ວ່າ ໃສ່ຄຸມຄັກຄຸມແນ່ ຢູ່ ຢູ່ ໃຫ້ພີ່ນ້ອງ ຢູ່ ຢູ່ເບກໜ້າ ໂຕ ເບິ່ງອັນນີ້ ນີ້ ເບາະ ມັນບໍ່ມີໝ່ອງຈັບໃຫ້ພີ່ນ້ອງ ນີ້ບໍ່ມີໝ່ອງຈັບ ເພາະວ່າໝ່ອງຈັບນີ້ມັນຫັກ ບ່າວນົງກໍເລີຍເອົາອອກ ກໍຊິໄດ້ເປັນຈັ່ງຊີ້ແຫຼະນີ້ 360 ອົງສາເລີຍ ລຸ້ນນີ້. ໂອ້ ໂອເຄ ພີ່ນ້ອງ ບ່າວນົງກໍເຕີມລົມລົດຄັນນີ້ແດ່ ຮູ້ສຶກວ່າຄັນນີ້ກໍຢາກໄປ ຢາກໂດດຂຸມແລ້ວມັນຈຳພື້ນນະ ພີ່ນ້ອງ ຕຶ້ມໆ ໂລດເນາະ. ໂຕ ໂອເຄ ໂອເຄ ມື້ນີ້ກໍຂອບມຸກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າຮັບຊົມໃນຊ່ວງເຊົ້າຂອງມື້ນີ້. ບ່າວນົງກໍຊິອັບເດດ ມື້ນີ້ກໍຊິໄດ້ໄປເທພື້ນເພິ່ນໃຫ້ມັນແລ້ວ ຄິດວ່າໜ້າຈະແລ້ວມື້ນີ້ ບໍ່ມື້ນີ້ກໍມື້ອື່ນ ພີ່ນ້ອງ. ໂອເຄ ຂອບມຸກຂອບໃຈ ຂອບພະຄຸນຫຼາຍໆ ພີ່ນ້ອງເບິດສູ່ຜູ້ສູ່ຄົນ.